ສະບາຍດີ. ນັ່ງຢູ່ພື້ນໄປຊີ້ເລີຍ. ໂອ້ ໄມ້ມັນເສດ ໄມ້ເສດ ອັນນັ້ນຄືບໍ່ໃຫ້ອັນວ່າຕະໂລະເຮັດຕັ່ງນະ ຕັ່ງນັ່ງນະ. ເອົາໄວ້ຈູໄຟ. ເປັນຄົກເປັນສາກ ເນາະ ເກັບລຽງໄວ້ເປັນຊັ້ນໄວ້ເນາະ. ໂອ້ຍ ງາມເດ້ບັດນີ້ພີ່ນ້ອງ ຄັກໆເນາະ. ອັນນີ້ກໍຊ່າງເພິ່ນເຮັດໃຫ້ເນາະ ເປັນເອົາໄມ້ ໂອເຄ. ຈ່າຍເພິ່ນຮຽບຮ້ອຍແລ້ວເນາະ. ນີ້ພີ່ນ້ອງ ໂອເຄເລີຍຊັ້ນເນາະ. ໄດ້ ບາດນີ້ກະທຸກໆ 3 ເດືອນຈັ່ງໄປສັກເທື່ອໜຶ່ງ ກະພໍໄດ້ຢູ່ດອກ ຫາເງິນ 30 ພັນເນາະ. ພໍແລ້ວ ສາມຄົນ. ເອົາໃສ່ເຂັມກະ 3 ແສນ. ຄຳວ່າຝັງເຂັມນະ 3 ແສນ. ອໍ 3 ເດືອນປາຍ. ໝໍເພິ່ນບອກບໍ່? ໂດຍ. ຄຳວ່າໃສ່ເຂັມນະ 3 ແສນ. ແຕ່ວ່າງາມເດ້ນ້ອງເດີເນາະ ມັນຈັ່ງບໍ່ແທງກົ້ນ. ໂທ້ ນີ້ພີ່ນ້ອງເອີຍ ເຈົ້າຕ້ອງຕັດໃຫ້ມັນພຽງກັນເດີ ເນາະ ໃຫ້ມັນງາມໆເດ້. ຊ່າງເພິ່ນເຮັດໃຫ້ງາມແຫຼະພີ່ນ້ອງເອີຍ. ເນາະ ໄມ້ມັນແກ່ແລ້ວເນາະ ໄມ້ຈົນເຫຼືອງພີ່ນ້ອງເອີຍ ພີ່ນ້ອງ. ກວ່າຊິໄດ້ມັນມາຊັ້ນນະ ເຮົາກໍຕ້ອງເມື່ອຍເນາະ. ທຸກຢ່າງ ຖ້າເຮົາຊື້ເງິນດ້ວຍເງິນ ເຮົາກໍຕ້ອງເຮັດວຽກໜັກກວ່ານີ້ຫຼາຍເທົ່າແຫຼະ. ດຽວຊິເວົ້າຊິສອນ. ນີ້ເຈົ້າໄປຢຽບອັນນີ້ ດຶງປຶ້ງເລີຍ ຢຽບທັງລຸ່ມ. ໂອເຄ ຮຶບ. ພີ່ນ້ອງເອີຍ ເປີດພາບມາທາງພີ້ ຄວັນໄຟກະລຸກກຸກກົວຢູ່. ໂອ້ ນ້ອງເພິ່ນນັ່ງໄປຊີ້ເລີຍບໍ່ນີ້? ໂອ້ຍ ພີ່ນ້ອງເອີຍ ນ້ອງບົວບານເນາະ ສະບາຍດີ. ນັ່ງຢູ່ພື້ນໄປຊີ້ເລີຍ. ໂອ້ ໄມ້ມັນເສດ ໄມ້ເສດ ອັນນັ້ນຄືບໍ່ໃຫ້ອັນວ່າຕະໂລະເຮັດຕັ່ງນະ ຕັ່ງນັ່ງນະ. ເອົາໄວ້ຈູໄຟ. ພີ່ນ້ອງເອີຍ ໂອ້ຍ ຢ່າຫຍອກກັນລູກ ຢ່າຫຍອກກັນ. ບອກເພິ່ນແດ່ ອັນນ້ອງບານເນາະ ບອກເພິ່ນແດ່ ບອກເພິ່ນແດ່. ໄປທາງ ໄປເຮືອນອື່ນໄປ ໄປພຸ້ນໄປ. ພີ່ນ້ອງເນາະ ສຽງໄຫ້ຍອດໆຢູ່ເດັກນ້ອຍເນາະ. ຊີ້ແຫຼະ ລູກຫຼາຍຄົນເນາະ ລູກຫຼາຍຄົນກະຫຍອກກັນໄປຊີ້ແຫຼະພີ່ນ້ອງເອີຍເນາະ. ກຳລັງຊົນ. ໜຶ້ງຫຍັງອັນນີ້? ໜຶ້ງເຂົ້າ. ຄືໜຶ້ງເຂົ້າສວຍແທ້ມື້ນີ້ ຮະ? ໝົດກິນ ເບິດ. ເອົາ ກິນເບິດແລ້ວ ກິນເບິດແລ້ວກະໜຶ້ງໃໝ່. ໜຶ້ງໃໝ່. ໂອ້ ກິນເຂົ້າຫຼາຍແທ້ພີ່ນ້ອງເອີຍເນາະ. ເຂົ້າຍັງຢູ່ບໍ່ ອັນເພິ່ນຊື້ໃຫ້ຕະກີ້? ຍັງ ຍັງຢູ່ເນາະ. ພີ່ນ້ອງເອີຍ ເອົາ ມື້ນີ້ທັກທາຍສຳບາຍດີເນາະ ມາອັບເດດອັນວ່າ ອັນນີ້ກ່ອນມື້ນີ້ພີ່ນ້ອງເອີຍ. ໂອ້ ເພິ່ນເຮັດແລ້ວແຫຼະເນາະ. ນີ້ໆ ທາງທີມຊ່າງເພິ່ນເຮັດໃຫ້ມື້ວານນີ້ເນາະ ພີ່ນ້ອງເນາະ. ດຽວເດີ ເບິ່ງກັນເດີ. ໂອ້ ຄັກແລ້ວບາດນີ້ພີ່ນ້ອງເອີຍ ມີແຕ່ເກັບໄວ້ ເອົາຜ້າຊີມາກວບໄວ້ເດີ ອັນແນວກວບພາເຂົ້ານັ້ນ. ອັນທີ່ແມ່ເພິ່ນຊື້ໃຫ້ນະ ມັນຈັ່ງອັນແມງວັນແມງໝີ່ຈັ່ງບໍ່ຕອມເນາະ. ອັນນີ້ອັນເຂົ້າອີ່ຫຼ້ານ້ອຍເພິ່ນບໍ່? ນີ້ໆ ພີ່ນ້ອງເອີຍເນາະ. ເວລາເຈົ້າອັນປ້ອນເຈົ້າຫຍັງເພິ່ນແລ້ວ ກໍເອົາແນວກວບແນວຄອບໄວ້ໂລດເດີ. ຖ້ວຍບ່ວງກໍເກັບໄວ້ເປັນລະບຽບເດີ. ເພິ່ນເຮັດໃຫ້ງາມເລີຍນີ້ພີ່ນ້ອງເອີຍເນາະ. ເປັນຄົກເປັນສາກເນາະ ເກັບລຽງໄວ້ເປັນຊັ້ນໄວ້ເນາະ. ໂອ້ຍ ງາມເດ້ບາດນີ້ພີ່ນ້ອງ ຄັກໆເນາະ. ອັນນີ້ຄືຊ່າງເພິ່ນເຮັດໃຫ້ເນາະ ເປັນເອົາໄມ້ ໂອເຄເນາະ. ຈູໄຟ ພີ່ນ້ອງເອີຍເນາະ. ເອົາ ທາງຕະໂລະເພິ່ນໄປໃສ? ໄປເອົາຫຍັງ? ໄປເອົາໄມ້ບໍ່? ໂດຍ. ເອົາໄມ້ອັນມາເຮັດແຄນີ້ບໍ່? ໂດຍ. ແລ້ວລະບໍ່? ເພິ່ນສ້າງ ເພິ່ນເຮັດອັນນ່າໂຄງມາແລ້ວແຫຼະເນາະ. ແລ້ວ. ໂອ້ ເບິ່ງກ່ອນເດີ ເບິ່ງກ່ອນເດີເນາະ. ພີ່ນ້ອງເອີຍ ໂອ້ ປຶກໃຫຍ່ເນາະ. ງາມໆ ພີ່ນ້ອງເອີຍ ທີມຊ່າງເພິ່ນເຮັດເນາະ. ສາລາ ຢ່າລືມເດີລູກເດີ. ເບິ່ງເຈົ້ານີ້ເບິ່ງ. ຫຳ ຕັດບໍ່? ຕັດຜົມເນາະ. ຕັດບໍ່? ແຕ່ວ່າຕັດໃຫ້ມື້ນີ້ຕັດບໍ່? ຮະ? ບໍ່? ຕັດບໍ່? ແລ້ວກັນບາດນີ້ພີ່ນ້ອງເອີຍ. ໂອ້ ບອກລາວແດ່ ຊິຕັດຜົມໃຫ້. ຮະ? ຢ້ານ. ເອີ້ນຫຍັງແບບນີ້? ຮະ? ອັນນ່າເຫົ່າມັນບໍ່? ຫຼາຍບໍ່? ແບບນີ້ຕະຫຼອດ. ໂອ້ຍ ຄຳວ່ານັ້ນແກະອັນແຖຫົວໂລ້ນເລີຍ. ເອົາບໍ່? ແຖຫົວໂລ້ນບໍ່? ແລ້ວວ່າຊິແຖຫົວໂລ້ນໃຫ້ບໍ່? ຖ້າມີເຫົ່າ. ໂອ້ຍ ພີ່ນ້ອງເອີຍເນາະ ເຫົ່າເຕັມຫົວວ່າຊັ້ນ. ໂອ້ຍ ຕ້ອງໄດ້ໂກນຫົວແລ້ວ. ດຽວໃຫ້ຕະໂລະມາກ່ອນ ໃຫ້ເພິ່ນບອກເນາະ ໃຫ້ຕະໂລະບອກກັນກ່ອນ. ດຽວຊິໂກນຫົວໃຫ້ນ້ອງເພິ່ນ ເພາະວ່າບໍ່ໄຫວເດ້ຫັ້ນ. ເນາະ ເອົາ ທາງໃນເຮືອນພີ້ກໍຖືວ່າຮຽບຮ້ອຍແລ້ວ. ໂຕສະເພາະອັນນີ້ເປັນຕຽງນອນໂຕນີ້ພີ່ນ້ອງເອີຍເນາະ. ໂຕນີ້ນ້ອຍເນາະ ຈະນ້ອຍກວ່າໂຕຂ້າງໃນ ຂ້າງນອກແດ່. ໄດ້ແລ້ວນີ້ກໍໄດ້ພີ່ນ້ອງເອີຍເນາະ. ເອົາໄມ້ໄຜ່ມາຕອກໃສ່ນີ້ກໍໄດ້ນອນແລ້ວວ່າຊັ້ນຊະເນາະ. ເອົາ ລໍຖ້າທາງຕະໂລະເພິ່ນມາກ່ອນສັກຄູ່ຊະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທາງນ້ອງບົວບານ ອັນ ຄືໄດ້ຍິນນ້ອງເວົ້າເມື່ອກີ້ນີ້ວ່າເຈົ້າອັນໄປສັກອັນຢາຄຸມນະບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ເທົ່າໃດເພິ່ນສັກ? 30 ພັນ. ຢູ່ໄດ້ຈັກເດືອນເພິ່ນບອກເຈົ້າ? 3 ເດືອນ. 3 ເດືອນຈັ່ງໄປສັກເທື່ອໜຶ່ງເນາະ. 30 ພັນໜຶ່ງກໍບໍ່ແພງພີ່ນ້ອງເອີຍເນາະ. ຈ່າຍເພິ່ນຮຽບຮ້ອຍແລ້ວເນາະ. ຮຽບຮ້ອຍ. ນີ້ພີ່ນ້ອງເອີຍ ໂອເຄເລີຍຊັ້ນເນາະ. ໄດ້ ບາດນີ້ກໍທຸກໆ 3 ເດືອນຈັ່ງໄປສັກເທື່ອໜຶ່ງ ກໍພໍໄດ້ຢູ່ດອກ ຫາເງິນ 30 ພັນເນາະ. ພໍແລ້ວ ສາມຄົນ. ເຮົາໃສ່ເຂັມກໍ 3 ແສນ. ຄຳວ່າຝັງເຂັມນະ 3 ແສນ. ອໍ 3 ເດືອນປາຍ. ໝໍເພິ່ນບອກບໍ່? ໂດຍ. ຄຳວ່າໃສ່ເຂັມນະ 3 ແສນ. ແຕ່ວ່າເຈົ້າສັກເອົາເນາະ ແມ່ນບໍ່? ໂດຍ. ຄັນເຮົາບໍ່ໄດ້ສັກ ກໍໃສ່ເຂັມບໍ່ໄດ້. ໄປກັບອັນນ່າ ອັນສາວອັນນີ້ບໍ່? ໂດຍ. ກັບເອື້ອຍ ອັນເອື້ອຍສັ້ນເພິ່ນນີ້. ເຈົ້າບໍ່ໄດ້ສັກ ມີແຕ່ລ້ຽງລູກນ້ອຍຕະຫຼອດ. ແມ່ນແຫຼະ ລ້ຽງແຕ່ລູກນ້ອຍ ບໍ່ໄດ້ໄປໃສນຳໝູ່ແລ້ວເນາະ. ເຫັນເພິ່ນໃຫຍ່ ເພິ່ນດີ້ນເອງໄດ້ແບບນີ້ເລີຍເດ້ນີ້ ຄືນ້ອງຊາລາ ນ້ອງນີ້ນີ້ກໍສະບາຍເນາະ. ອັນນີ້ເອີຍ ພີ່ນ້ອງເອີຍ ເອົາແຕ່ລູກໂລດ ບໍ່ໄດ້ໄປດີ້ນໄປຫົວນຳໝູ່ຈັກເທື່ອແຫຼະເນາະ. ມີແຕ່ພາກັນຫາເຮັດວຽກ ບາດນີ້ເພິ່ນຢູ່ນຳໝູ່ນຳຄູ່ ແລ້ວກະໄປເຮັດວຽກຊ່ອຍກັນເດີ. ຫາເງິນແລ້ວມາຈ່າຍຄ່າໄຟ ບາດນີ້ພີ່ນ້ອງເອີຍ. ອັນນີ້ນັ້ນໃຫ້ຕາໂລເກັບໄວ້ເດີ ອັນໄຟນີ້. ໂດຍ. ບັດໃສ່ຊະກ່ອນ. ແມ່ເພິ່ນວ່າຊິເອົາຄືນ ໄຟໂຊລາເຊວນີ້ເນາະ. ແມ່ເພິ່ນຊິໄປໃຫ້ຄົນອື່ນທີ່ເພິ່ນບໍ່ມີນະເນາະ ແບບວ່າແບ່ງຄົນອື່ນນຳເນາະ. ເຂົ້າໄຟໃຫ້ເຈົ້າງາມແລ້ວ ເອົາໄຟນີ້ໄປໃຫ້ຜູ້ອື່ນເດີ. ດຽວໃຫ້ຜົວເຈົ້າເກັບໄວ້ເດີ ບາດນີ້ເດີ. ຍັງບໍ່ທັນໄດ້ເຂົ້າດຽວນີ້ດອກ ໄຟກໍເພິ່ນວ່າປະມານທ້າຍເດືອນພຸ້ນແຫຼະເນາະ. ທ້າຍເດືອນເພິ່ນຊິມາເຂົ້າໃຫ້. ນິງມາແຕ່ນີ້ແຫຼະພີ່ນ້ອງເອີຍ ແຕ່ເສົາໄຟພຸ້ນມາເນາະ ຕັດອັນນີ້ໄວ້ຮຽບຮ້ອຍແລ້ວ. ກະແມ່ເພິ່ນວ່າ ອັນຄຳວ່າເອົາໃຫ້ນ້ອງເຈົ້ານັ້ນ ອັນນ້ອງຜົວນະ ຢ້ານລາວເອົາໄປຂາຍເນາະ. ບໍ່ໃຫ້ເພິ່ນກະຢ່າວ່າຊັ້ນ ຢ້ານເພິ່ນເອົາໄປຂາຍ ເອົາໄປໃຫ້ຜູ້ອື່ນທີ່ເພິ່ນບໍ່ມີໄຟໃຊ້ເພິ່ນແຫຼະເນາະ. ຢ້ານລາວອອກມາ ຢ້ານລາວເປັນຄືເກົ່າ ເພິ່ນວ່າ ພີ່ນ້ອງເອີຍເນາະ. ເອົາເນາະ ເພິ່ນຍັງໄປເອົາອັນນັ້ນຢູ່ຕະໂລະ ພີ່ນ້ອງເອີຍ ຍັງໄປເອົາໄມ້ເນາະ ມາແລ້ວຜ່າເຮັດ ແລ້ວກໍພາກັນນອນເນາະ. ເພິ່ນໝັກໄວ້ຫຼາຍມື້ແລ້ວວ່າຊັ້ນພີ່ນ້ອງ ເພິ່ນແຊ່ໄວ້ຢູ່ວັງນ້ຳພຸ້ນເນາະ. ບອກຕະໂລະໃຫ້ເພິ່ນແຊ່ນ້ຳໄວ້ ກະມັນຈັ່ງມອດຈັ່ງບໍ່ກິນວ່າຊັ້ນພີ່ນ້ອງເອີຍເນາະ. ເອົາ ລຸ້ນເບິ່ງພີ່ນ້ອງເອີຍ ໃຫ້ນ້ອງເພິ່ນເຮັດເອງນຳເນາະ ໃຫ້ຊ່າງເພິ່ນເຮັດອັນນີ້ໃຫ້ ເຮັດໂຄງຮ່າງມັນໃຫ້ ເຮັດຕອກອັນນີ້ໃສ່ຊື່ໆ ໄດ້ຢູ່ດອກເນາະ. ອ່ະ ພີ່ນ້ອງເອີຍເນາະ ຫຼັງຈາກລ່ຳລໍນ້ອງເພິ່ນຂົນໄມ້ໄຜ່ບ້ານ ທາງບ່າວຈັນເອີ້ນໄມ້ໄຜ່ບ້ານພີ່ນ້ອງເອີຍເນາະ. ໂອ້ ຍັງມີຢູ່ເນາະ ຢູ່ພີ້ກະເນາະ ມີໄມ້ໄຜ່ບ້ານຄືກັນເດ້. ໂອ້ ແຕ່ເກົ່າມີແຕ່ໄມ້ໄຜ່ເຮ້ຍທຳມະດາຊື່ໆເນາະ. ອັນນີ້ຖືວ່າ ຈັກວ່ານ້ອງເພິ່ນໄປລັກເອົາຂະໂມຍເອົານຳຂອງຄົນຊ້ຳບໍ່ຈັກ ອັນນີ້ພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ເອົາເນາະ ໂອເຄ ດຽວໃຫ້ມາເບິ່ງກ່ອນບາດນີ້ເນາະ ໃຫ້ນ້ອງເພິ່ນເຊາະຕູເຊາະຕາ ເຊາະໃຫ້ມັນງົດມັນງາມເດ້ນ້ອງເດີເນາະ ມັນຈັ່ງບໍ່ແທງກົ້ນ. ໂທ້ ນີ້ພີ່ນ້ອງເອີຍ ເຈົ້າຕ້ອງຕັດໃຫ້ມັນພຽງກັນເດ້ເດີເນາະ ໃຫ້ມັນງາມໆເດ້. ຊ່າງເພິ່ນເຮັດໃຫ້ງາມແຫຼະພີ່ນ້ອງເອີຍ. ເນາະ ໄມ້ມັນແກ່ແລ້ວເນາະ ໄມ້ຈົນເຫຼືອງພີ່ນ້ອງເອີຍ. ຄວາມຈິງແມ່ເພິ່ນວ່າຢາກໃຫ້ຜ່າເປັນນິ້ວໄປຊີ້ ແລ້ວເອົາໄປແຊ່ນ້ຳ ມັນຈັ່ງມອດບໍ່ກິນ ເພິ່ນເວົ້າຫັ້ນນະ. ແຕ່ວ່າຕາມທີ່ບ່າວຈັນເບິ່ງນີ້ເປັນໄມ້ ໄມ້ມັນແກ່ແລ້ວ ບໍ່ແຊ່ກໍໄດ້ເນາະ. ບໍ່ແຊ່ກໍໄດ້ ບໍ່ແຊ່ກໍໄດ້. ເອົາ ມີແຕ່ໃຫ້ນ້ອງເພິ່ນເຊາະເນາະ ແລ້ວກະກຽນໃຫ້ມັນພຽງອັນນີ້ເດີນ້ອງເດີ ເວລາໃສ່ເດີ ໃຫ້ມັນສ່ຳນີ້ໂລດນີ້ເນາະ ທັງຊ້າຍທັງຂວາໃຫ້ມັນສະເໝີປຽະແບບນີ້ແຫຼະເນາະ ມັນຈັ່ງງາມເນາະ ຄ່ອຍຕັດເອົາ. ພີ່ນ້ອງເອີຍ ອັນນີ້ເປັນໄມ້ເພິ່ນລ້ຽງໄວ້ບໍ່ ຫຼືວ່າມັນເປັນກໍເກີດທຳມະຊາດ? ເກີດທຳມະຊາດ. ທຳມະຊາດ. ໄຄຢູ່ຊັ້ນພີ່ນ້ອງ. ໜໍ່ມັນກໍເຂົາເອົາຂາຍ. ຢ້ານວ່າເພິ່ນຫວງ ເພິ່ນປູກນຳເຮືອນຊານເພິ່ນ ບໍ່ແມ່ນບໍ່? ບໍ່. ໄຄຢູ່ຊັ້ນເນາະ ຢ້ານວ່າໄປເອົາ ເພິ່ນຫວງເພິ່ນຫ້າມ ໂອ້ ເພິ່ນໄໝເຈົ້າເດ້ເນາະ. ຄັນວ່າມັນເປັນຕາໄປຊີ້ກໍເອົານີ້ໂລດຊິ ຢູ່ປະມານຊີ້ໂລດຊິເນາະ. ໂດຍ ຕັດຢ່າງນີ້ ມັນຈັ່ງພໍດີງາມ ມັນຈັ່ງບໍ່ແຕກເວລາເຮົາຈະຕອກເນາະ. ນີ້ພໍດີເລີຍພີ່ນ້ອງ ມັນຊິພໍຢູ່ບໍ່ເນາະ ທັງໂຕນອກໂຕໃນ. ເຈົ້າແກ່ມາບາດດຽວບໍ່ນີ້? ໂດຍ. ໂອ້ໂທ້ ເນາະ ສອງຄົນຕັດ. ຍາກ ຂ້ອຍຄ້າງຢູ່ຕົ້ນພຸ້ນບາດ. ໂທ້ ພີ່ນ້ອງ ຄ້າງ ຄ້າງ ມັນແບບວ່າໜາມມັນເກາະໄວ້. ໂດຍ. ເນາະ ໂອເຄ ຄັກດີພີ່ນ້ອງ ໂອເຄເລີຍ ງາມໆເນາະ ຜ່າຄ່ອຍເຮັດເອົາເນາະ. ເລົາແບບນີ້ຄັກໆເນາະ ເຊາະອອກກ້ຽງໆເດີນ້ອງເດີ ຢ້ານວ່າມັນອັນນັ້ນ. ນີ້ ງາມໄດ້ແລ້ວ ສ່ຳນີ້ກໍໄດ້ພີ່ນ້ອງ ເຢັນເດ້ນີ້ ນັ່ງຄັກເນາະ ເພາະວ່ານີ້ໄມ້ ດຽວພານ້ອງເພິ່ນເຮັດພີ່ນ້ອງ. ເວລາເຮົາໃສ່ກໍໃສ່ຮອດຂອບມັນ ຮອດພີ້ແລ້ວເລີຍເນາະ ມັນຈັ່ງງາມ. ເນາະ ໂອເຄ ແຕ່ວ່າເຈົ້າເຮັດເອງໄດ້ຢູ່ເນາະ? ໂດຍ. ທຳເຮັດເອງບໍ່ໄດ້ກໍເອີ້ນຊ່າງໂລດແຫຼະເນາະ ຈ້າງເພິ່ນພໍແຮງແຫຼະພີ່ນ້ອງເອີຍ ແຕ່ວ່າກໍໄດ້ຢູ່ດອກເນາະ ເຮັດເອງໄດ້ຢູ່ດອກ. ຄ່ອຍເຮັດເອົາ ຄ່ອຍເຊາະ ເຊາະ ລະວັງເດີເນາະ ມັນບາດຕີນບາດມືເດ້ພີ່ນ້ອງເອີຍ. ເຈົ້າເຮັດໂຕນີ້ແລ້ວ ດຽວຈັ່ງຂຸດທໍ່ນ້ຳເດີນ້ອງເດີ. ໂດຍ. ເນາະ ມື້ລະທ່ອນສອງທ່ອນ ຄ່ອຍເຮັດໄປ ຖ້າໄຟມາເນາະ ເພາະວ່າໄຟນີ້ຄືເວົ້າຫັ້ນແຫຼະພີ່ນ້ອງເອີຍ ໜ້າຊິຢູ່ໃນລາວຊ່ວງທ້າຍເດືອນນີ້ເນາະ ກະຖ້າເປັນໄປໄດ້ກະ ຖ້າວ່າມື້ໃດນ້ອງເຈົ້າຢູ່ເຮືອນ ໝູ່ເຈົ້າວ່າງງານເນາະ ເອີ້ນມາຫາມານີ້ໄປໃຫ້ເຈົ້າເບິດຫັ້ນແຫຼະເນາະ ມັນຈັ່ງຂຸດລົງນຳໝ່ອງເຈົ້າເຮັດນະ ມັນຈັ່ງໄດ້. ສະຫຼຸບແລ້ວອັນໝູ່ເພິ່ນຊິຂຸດນຳເຈົ້າບໍ່ ຫຼືວ່າແນວໃດ? ເພິ່ນຊິເອົາແຕ່ເພິ່ນບໍ່? ຈັກແຫຼະ ຄືແນວລາວບໍ່ຢາກຂຸດ. ຢ້ານເຂົາຢາກໃສ່ນ້ຳເກົ່າ. ໝ່ອງເກົ່າຫັ້ນເນາະ. ໂດຍ. ໃສ່ຢູ່ຫັ້ນກໍບໍ່ບົກຈັກເທື່ອຢູ່ຄືກັນເນາະ. ໂດຍ. ແຕ່ວ່າເຈົ້ານີ້ຊິເອົາອັນໃໝ່ເລີຍບໍ່? ໂດຍ. ໂອເຄ ເພາະວ່າແມ່ເພິ່ນຊື້ນີ້ໃຫ້ເດ້ເນາະ. ໂດຍ. ໄດ້ ພີ່ນ້ອງເອີຍ ໂອເຄ ເຮັດເອົາແຫຼະ ແມ່ເພິ່ນຝາກມາແລ້ວ ໃຫ້ຊື້ໄດ ໄດຄືໝູ່ເຈົ້ານະ ແລ້ວກໍຊິຊື້ສາຍນ້ຳຄືໝູ່ເຈົ້ານະມາໃຫ້ເນາະ ປະມານ 40 ແມັດກໍຮອດແລ້ວ ເຮືອນເຈົ້າພີ້ ພີ່ນ້ອງເອີຍເນາະ ສະບາຍບາດນີ້ ບໍ່ຕ້ອງໄປຫິ້ວນ້ຳອີກຕໍ່ໄປ. ແຕ່ວ່າເຈົ້າກໍຄືເວົ້າຫັ້ນແຫຼະ ກໍເມື່ອຍແດ່ແຫຼະເຮີ້ຍ ບໍ່ເນາະ ຕ້ອງຂຸດ. ລຸກ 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 ເອົາຂຶ້ນເທິງພຸ້ນເຈົ້າໄປ ຍັບໄປ ເຢິງໄປ ເຢິງໄປ ເຢິງ ໄມ້ອັນພ້າຖືກ ເອົາ ເອົາ ໄປ. ກະສາເຫດທີ່ວ່າຈັນໃຫ້ນ້ອງເພິ່ນເຮັດເອງນຳແບບນີ້ກະຄື ເປັນການທົດສອບເນາະ ໃຫ້ເຮົາແບບເຫັນຄຸນຄ່າສິ່ງຂອງທີ່ມອບໃຫ້ພີ່ນ້ອງ. ກວ່າຊິໄດ້ມັນມາຊັ້ນນະ ເຮົາກໍຕ້ອງເມື່ອຍເນາະ. ທຸກຢ່າງ ຖ້າເຮົາຊື້ເງິນດ້ວຍເງິນ ເຮົາກໍຕ້ອງເຮັດວຽກໜັກກວ່ານີ້ຫຼາຍເທົ່າແຫຼະ ຈັ່ງຊິໄດ້ຊ່ຳນີ້ນະເນາະ. ກໍເລີຍຢາກໃຫ້ນ້ອງເພິ່ນຮຽນເຮັດເອງນຳ ມັນຈັ່ງຊິໄດ້ມີສີໄມ້ລາຍມືນຳເນາະ. ນີ້ ລະວັງເດ້. ມີແຕ່ເອົາລົງພື້ນໂລດ ອັນຊາອ້າຍເຮັດແຕ່ເກົ່າ ຢຽບລົງພື້ນເລີຍ. ຢຽບແຂກນີ້ເລີຍ. ເອົາອີກອັນໜຶ່ງ ແຕກອີກບາດນີ້ ຈັ່ງຢຽບລົງເບິ່ງ. ຮຶບ ຢຽບເລີຍບາດນີ້ເນາະ. ບໍ່ແມ່ນແບບນັ້ນ ເອົາລົງ ດຽວຊິວ່າຊິສອນ. ນີ້ເຈົ້າໄປຢຽບອັນນີ້ ດຶງປຶ້ງເລີຍ ຢຽບທາງລຸ່ມ. ໂອເຄ ຮຶບ ໂອເຄ ປະມານນັ້ນເນາະ. ອ້າຍເຄີຍເຮັດມາກ່ອນ. ເຈົ້າພັນພໍໄດ້ສ່ຳນັ້ນ ແລ້ວກໍເຈົ້າຢຽບງ່າງເລີຍເນາະ ມັນຈະງ່າຍ. ລະວັງເດ້ ບາດມືເດ້. ແລ້ວຢູ່ບໍ່ມື້ນີ້? ແລ້ວ ກະວ່າ ແລ້ວ ໝັ້ນໃຈເດ້ ມື້ອື່ນມາໃຫ້ເຫັນ ໃຫ້ແລ້ວເດ້ເນາະ. ດຽວຖ້າມື້ອື່ນມາແລ້ວ ໃຫ້ເຮັດໂຕອື່ນເດ້. ໂດຍ. ໃຫ້ໄປເຮັດໂຕທໍ່ນ້ຳແລ້ວມື້ອື່ນນີ້ເນາະ. ມື້ນີ້ເຮັດໂຕນີ້ໃຫ້ມັນແລ້ວຊະ ສອງຢ່າງນີ້ເນາະ. ພາກັນເຊາະກັນຕອກໃສ່ ຕະປູຍັງຢູ່ຕິເນາະ? ຍັງ. ໂອເຄ ເບິ່ງອ້າຍອັນຊິແນະໃຫ້ເບິ່ງ ປະມານສອງອັນ ຈັກວ່າໄດ້ເນາະ ສອງອັນໃຫຍ່ໂພດເນາະ. ໂດຍ. ສາມອັນ. ລຸ້ນເບິ່ງຫັ້ນແຫຼະ ຈັກຊິພໍບໍ່ພໍພີ່ນ້ອງ ເພາະວ່າຕຽງລາວມັນກໍໃຫຍ່ເນາະ. ເຮັດງາມໆເດີ ໃຫ້ເມຍ ເມຍນັ່ງ ເມຍມັນ ເມຍຈັ່ງອັນຍ້ອງ ພີ່ນ້ອງເອີຍເນາະ. ເມຍບໍ່ເວົ້າດອກເນາະ ຂີ້ຮ້າຍກັນເນາະ. ຂໍແຕ່ວ່າຜົວເຮັດແຕ່ພໍ. ພໍດີຊ່ຳ. ເອົາໃຫ້ນ້ອງເພິ່ນເຮັດອັນນີ້ກ່ອນພີ່ນ້ອງເອີຍ ມື້ນີ້ ເນາະ ມີແຕ່ທາງບ່າວຈັນກະມາອັບເດດນ້ອງເພິ່ນ ດຽວຈັ່ງເບິ່ງການຂຸດບໍ່ນ້ຳນ້ອງເພິ່ນອີກ ພີ່ນ້ອງເອີຍເນາະ. ພວມຝົນບໍ່ຕົກ ຄັນຝົນຕົກແລ້ວຍາກເດ້ເນາະ ເພື່ອນ້ຳມັນອອກນຳອີກ. ໂອເຄ ເຈົ້າເຊາະໄວ້ເບິດ ດຽວຈັ່ງໄປເຊາະບາດດຽວກໍໄດ້ເນາະ. ມີສີ່ບໍ່? ເອີ ສີ່ໂຕນີ້. ນ້ອຍໂພດກະມັນຫັກໄວ ແຕ່ວ່າໄມ້ມັນແຂງຢູ່ ໄມ້ລາວເນາະ ໄມ້ລາວເອົາມາຄັກຫຼາຍ ໄມ້ແກ່ ລອງເດ້ ພັນມືເດ້. ນ້ອງເພິ່ນຄ່ອຍເຮັດໄປ ນີ້ກໍໄດ້ເກືອບເຄິ່ງເດ້ນີ້ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ທາງບ່າວຈັນກະຊິມາຫານ້ອງຕະໂລະເພິ່ນກັບຄອບຄົວ ອາດຈະເປັນມື້ລະເທື່ອແລ້ວກັນ ພີ່ນ້ອງເອີຍ ເພາະວ່າເຮືອນຊານບ້ານຊ່ອງເນາະ ຂັ້ນຕອນທີ່ຮັບຜິດຊອບກະຖືວ່າສຳເລັດເລີຍເດ້ ພີ່ນ້ອງເອີຍເນາະ. ມີແຕ່ນ້ອງເພິ່ນສ້າງສາຂຸດບໍ່ນ້ຳນັ້ນແຫຼະເນາະ ດຽວຊິມາຕາມເບິ່ງອີກມື້ອື່ນເນາະ ໃຫ້ນ້ອງເພິ່ນຂຸດມື້ລະເລັກມື້ລະໜ້ອຍ ແຕ່ວ່າມື້ນີ້ໃຫ້ນ້ອງເພິ່ນເຮັດໂຕນີ້ກ່ອນ ພີ່ນ້ອງເອີຍ. ໃຫ້ເພິ່ນເຮັດໂຕທີ່ນັ່ງກ່ອນ ເຊາະງາມໆເດີ ໄມ້ອັນສຽບອັນຕູດເດ້. ກະລໍຂັ້ນຕອນໂຕໄຟຟ້າ ພີ່ນ້ອງເອີຍ ທຳໄຟຟ້າສຳເລັດ ແລ້ວກະຕໍ່ນ້ຳຕໍ່ໃນໃຫ້ນ້ອງເພິ່ນ ແລ້ວກະຖືວ່າສຳເລັດເນາະ ໝູ່ບ້ານ ບ້ານຫຼັງນີ້ວ່າຊັ້ນຊະ ພີ່ນ້ອງເອີຍ. ມີແຕ່ພາກັນເຮັດວຽກເຮັດງານ ເກັບອອມເງິນຊື້ເຂົ້າກິນເທົ່ານັ້ນແຫຼະ ພີ່ນ້ອງເອີຍເນາະ ແລ້ວກະເສຍຄ່າຟືນຄ່າໄຟຄືເວົ້າຫັ້ນແຫຼະເນາະ. ເອົາ ຈັ່ງໃດກະຍິນດີ ແລະ ດີໃຈນຳທາງນ້ອງເພິ່ນ ພີ່ນ້ອງເອີຍ ແລ້ວກະຂອບພະຄຸນທາງແມ່ເນາະ ແມ່ໃຈບຸນ ແມ່ເພິ່ນກະ ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ອອກຊື່ອອກສຽງເນາະ ບໍ່ໄດ້ໃຫ້ຮູ້ໜ້າຮູ້ຕາເນາະ ທຳບຸນດ້ວຍຈິດດ້ວຍໃຈອີ່ຫຼີ. ເບິດນີ້ກໍ ໂອ້ ເກືອບ 200,000 ບາດພຸ້ນແຫຼະ ພີ່ນ້ອງເອີຍເນາະ. ລຳພັງຕະໂລະນີ້ຫານີ້ ໂອ້ຍ ຂ້ອຍວ່າເນາະ ເນາະ ຕະໂລະເນາະ ເງິນ 200,000 ກວ່າບາດພຸ້ນແຫຼະເນາະ ລວມທັງທຸກສິ່ງທຸກຢ່າງເນາະ ຄ່າຢູ່ຄ່າກິນອີ່ຫຍັງເນາະ ເຂົ້ານ້ຳຊຳປານະ. ບ່າວຈັນປະເມີນໄລ່ເບິ່ງແລ້ວ ປະມານ 200,000 ໜ້ອຍໆ 200,000 ກວ່າເນາະ. ຄັນແມ່ເພິ່ນຄິດໄລ່ເງິນຢູ່ກະລອງໄລ່ເບິ່ງເດີແມ່ເດີເນາະ ແຕ່ຕາມບ່າວຈັນທີ່ແມ່ເພິ່ນສົ່ງມານີ້ປະມານ 200,000 ກວ່າບາດເລີຍເນາະ ເບິດ ສະເພາະຕົວບ້ານເດີພີ່ນ້ອງເດີເນາະ. ເຫັນທາງບ່າວລີເນາະ ບ່າວລີສາຍບຸນເຮົາ ເພິ່ນມີຜູ້ໃຫຍ່ທາງຊ່ອງຂອງບ່າວລີ ເພິ່ນວ່າຢາກເຮັດບ້ານຊ່ຳນີ້ໃຫ້ແມ່ຕູ້ແຂວວອງເນາະ ແມ່ຕູ້ພັນຫຼໍເພິ່ນນະ ພີ່ນ້ອງເອີຍເນາະ. ກໍເລີຍທັກຖາມມາທາງບ່າວຈັນວ່າໃຊ້ງົບປະມານເທົ່າໃດເນາະ. ບອກໃຫ້ໄດ້ເລີຍພີ່ນ້ອງເອີຍເນາະ ລວມຄ່າສົ່ງຄ່າສ້າງ ຈັກແຫຼະ ຊິເອົາຊ່າງທາງອື່ນເນາະ. ອັນນີ້ທາງຊ່າງຜູ້ນີ້ນະ ຊ່າງທີມງານນີ້ ລວມເບິດເຈັດເລີຍເນາະ 96,000 ພີ່ນ້ອງເອີຍ 96,000 ບາດເນາະ ສະເພາະຕົວບ້ານ ທຸກສິ່ງທຸກຢ່າງເລີຍເນາະ. ຄົບຄ່າສົ່ງຄ່າສ້າງ ອຸປະກອນໄມ້ຕອກຫອກຕາມເນາະ ມອບສິ່ງດີໆທັງນັ້ນເລີຍໃຫ້ພີ່ນ້ອງ. ສັງກະສີກໍຢ່າງດີເນາະ ແບບວ່າໜາເລີຍວ່າຊັ້ນຊະ ກໍ 96,000 ເນາະ. ສະເພາະສະເຕັບໄມ້ທີ່ສັ່ງມານັ້ນ 17 ລ້ານປາຍ 17 18 ລ້ານນີ້ແຫຼະເນາະ. ຄ່າສ້າງກໍ 16 ລ້ານ ພີ່ນ້ອງເອີຍ ເນາະ. ກະ ຖືວ່າເປັນງົບທີ່ຍ່ອມເຍົາ ເພາະວ່າບ່າວຈັນເອົາເສົາເອົາໄມ້ເຮັດນີ້ກໍເອົາເປັນອັນນ່າໄມ້ຂ້າງດຽວເນາະ ຖ້າເຮົາເອົາເປັນຄາງຄູ່ເນາະ ຄາງຄູ່ ຄືຄູ່ກະຊິແພງຂຶ້ນກວ່ານີ້ຢູ່ເນາະ. ອັນນີ້ບ່າວຈັນເອົາຢ່າງລະໜຶ່ງ ກະຖືວ່າແໜ້ນໜາເນາະ ສ່ຳນີ້ກະເນາະ ພີ່ນ້ອງເອີຍ. ເນາະ ໂອເຄ ໃຫ້ທາງນ້ອງເພິ່ນເຮັດຕໍ່ ສານຕໍ່ໂຕນີ້ກ່ອນ ດຽວມື້ອື່ນຊິມາອັບເດດເດີນ້ອງເດີ ເນາະ. ໂອເຄ ໂອເຄ ເອົາ ສະບາຍດີ. ພໍຢູ່ລະບໍ່ ຊື້ນ້ຳເມືອກນ້ຳມັນ ອ້າຍເອົາໃຫ້. ໂດຍ. ໄດ້ລະ ທ່ານກັບພີ່ນ້ອງເນາະ ພາກັນຊື້ນ້ຳເມືອກນ້ຳມັນໃສ່ລົດນ້ອງຊາຍເນາະ ບໍ່ມີລົດເປັນຂອງເຈົ້າຂອງ ຫາເງິນແຫຼະບາດນີ້. ອັນນີ້ກໍນ້ອງເອົາໄປຕັດກ້ວຍແລ້ວລົດລາວ. ເນາະ ຫາເງິນຊື້ເອົາລົດເນາະ ຈັກລ້ານລົດໃໝ່ເລີຍ ຢູ່ນີ້. ບ້ານເຈົ້ານີ້ ປະມານ 18 ລ້ານ. 18 ເນາະ. ໂດຍ. 18 16 ເນາະ 15 ເຄີຍຊື້ແຕ່ເກົ່າເປັນລົດຫວຽດນະເນາະ. ໂດຍ. ລຸ້ນ 5 ລ້ານ 6 ລ້ານກໍມີ. ຊື້ມາແປງດອກອັນນັ້ນພີ່ນ້ອງເອີຍເນາະ 5 ລ້ານ 6 ລ້ານເນາະ. ເອີຍ ພີ່ນ້ອງເອີຍ ເອົາເນາະ ໃຫ້ນ້ອງເພິ່ນສູ້ຫາເງິນຫາຄຳຊື້ເອົາ ບາດນີ້ພີ່ນ້ອງເອີຍ ໄດ້ເຮືອນແລ້ວເດ້ເນາະ. ຈັ່ງໃດກໍຕິດຕາມຕອນຕໍ່ໄປອີກພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນເຮັດອັນນັ້ນ ເຮັດງາມໆເດີນ້ອງເດີ. ໂອເຄ ດຽວມື້ອື່ນຊິມາອັບເດດເບິ່ງເນາະ ບໍ່ງາມແມ່ເພິ່ນໃຫ້ມ້າງໃໝ່ເດ້. ສ່ຳສີມືນ້ອງເພິ່ນນັ້ນແຫຼະເນາະ. ຜ່າສ່ຳນັ້ນແລ້ວ ເອົາໃຫຍ່ໆສ່ຳນັ້ນແຫຼະ ມັນຈັ່ງໄວ. ເຈົ້າຜ່ານ້ອຍຫຼາຍມັນອ່ອນ ມັນຫັກໄວເນາະ. ໂອເຄ ໄປພີ່ນ້ອງເອີຍ ຂໍຕົວກ່ອນ ຄລິບນີ້ເຈີກັນໃໝ່ ສຳບາຍດີເດີເນາະ.